ນ້ຳຕາ ດີໃຈບໍ່ ຫຼືແນວໃດ? ນ້ຳຕາແຫ່ງຄວາມດີໃຈບໍ່ນາງ? ໄປເລີຍບາດນີ້ ໄປເລີຍບາດນີ້. ເອົ້າ ເຮັດໄດ້ບາດນີ້ ເຮັດໄດ້ເລີຍ. ເບົາລີມືກຸມຫົວລະບາດນີ້. ມັນລຳບາກເດ້. ເບົາລີມືກຸມຫົວລະເຈົ້າ. ຄິດເບິ່ງວ່າຄຳວ່າ ມັນຄືເຂົາ ຈະບໍ່ຈັກແນວເວົ້າແລ້ວ ຂ້ອຍຈະໄປ. ເອົາ ມາຮອດເປັນທີ່ຮຽບຮ້ອຍ ລົດຖີບໄຟຟ້າເນາະ ຫຼືວ່າທາງບ່າວດີ ພີ່ນ້ອງເອີຍ. ເຈົ້າ ເຈົ້າ ເນາະ ເຮັດໂທ້ ພີ່ນ້ອງເອີຍ. ຕ້ອງມີຄົນໃຫ້ແນ່ນອນແຫຼະ. ທີ່ແນ່ໆນີ້ ບໍ່ຕູນເບິ່ງນີ້ຄົງຊິຕ້ອງມີແຫຼະ ເຈົ້າ ເຈົ້າ ເຈົ້າ. ຕ້ອງມີແຫຼະ ຄົນໃດຄົນໜຶ່ງທີ່ເປັນຜູ້ໂຊກດີ ວ່າຊັ້ນຊະເນາະ. ມີຄົນໃດຄົນໜຶ່ງຕ້ອງໃຫ້. ແຕ່ວ່າເຮົາກໍຍັງບໍ່ຮູ້ວ່າເປັນຂອງໃຜຫັ້ນນະເນາະ. ເອົາລອງເບິ່ງນຳກັນພີ່ນ້ອງເອີຍ. ອັນນີ້ເຂົ້າອ່ອນກັບໝ່ອງແລ້ວບັດນີ້ ນ້ອງໃຈດີ. ມານີ້ ມານີ້. ຢ່າໄປຈັບຫົວຂ້ອຍກວ່ານີ້. ໂອ້ຍ ສຽງດຶງແທ້ເຈົ້ານີ້. ໂອ້ຍ ຕາຍແລ້ວອັນນີ້. ໃກ້ດີກວ່ານີ້. ເຮັດ ມີຄົນໃຫ້ຂໍກິນ ລະວັງ ລະວັງ. ກິນໝາກສົ້ມຂອບໃຈບໍ່? ຄິດ ຂ້ອຍວ່າຕ້ອງມີຄົນໃດຄົນໜຶ່ງນະໃຫ້. ເອົາ ບໍ່ດີ ເອົາ ຂ້ອຍເອົາໃຫ້. ເອົາ ກິນນຳນ້ອງເພິ່ນນີ້ນະ. ເອົາ ອັນນັ້ນລາງວັນປອບໃຈໄດ້ເດ້ ບໍ່ດີນະ ເບິດສິດເລີຍນະ ເບິດສິດແລ້ວ. ເອົາມາເລີຍນ້ອງ. ແມ່ນບໍ່ລຸງ? ມັນເປັນສິດຂອງຂ້ອຍ ຂ້ອຍຢາກໃຫ້ໃຜ ເວົ້າງ່າຍ ຂ້ອຍຢາກໃຫ້ໃຜກໍໄດ້. ແລ້ວແຕ່ນຳເຈົ້າແມ່ນບໍ່? ເຮັດໄດ້ບາດນີ້ ເຮັດໄດ້. ລຸງເອີ້ນເຈົ້າມາເອົາໝາກສົ້ມມາຊື້ດອກ. ອັນນີ້ນະບໍ່ມີໃຜໄດ້ໃນນີ້. ໂອ້ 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 ລຸງຊິມີຄົນເອົາໃຫ້ຢູ່. ລູກປະເປີຢູ່. ຕາຍຄັກປານນີ້ເນາະ. ທອງຄຳ ເອົາເງິນມານີ້ໄດ້ດັງ ມານີ້ ມານີ້. ໄປພຸ້ນລະບາດນີ້. ມາພີ້ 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 ໄດ້ມາ. ບໍ່ແມ່ນແລ້ວບາດນີ້ ຂ້ອຍວ່າບໍ່ແມ່ນແລ້ວ ບໍ່ດີເອີຍ. ດຽວໆໆ ທຸກຄົນ ດຽວໆໆ ໃຫ້ລະເຈົ້າໄດ້. ເອົ້າ ມັນຄົນ ມັນລຸງຢາກໃຫ້ໃຜ ມັນຈິດໃຈຂອງລຸງ ມັນເລື່ອງຂອງລຸງ. ສິດຂອງລຸງແມ່ນບໍ່? ມັນສິດຂອງລຸງ. ປາໂທ. ບໍ່ແມ່ນ. ຮະ ບໍ່ແມ່ນດຶກກາບັກຖົມໃຊ່ຮະ. ຕາຍຄັກບາດນີ້ພີ່ນ້ອງເອີຍ. ອັນວ່າບໍ່ລີເອົາລົດໃຫ້ອ້າຍແຫຼະ ໂຕບອກວ່າໂຕບໍ່ມີລົດຂີ່ໄປ. ໃຜນີ້ນະ ໃຜນີ້? ເອົາ ນ້າສາວລາວ. ເອົາ ສະບາຍດີພີ່ນ້ອງແດ່. ສະບາຍດີເດີ ສະບາຍດີ. ຊ່ວງນີ້ນະ ລູກເຮົາເຂົ້າແຕ່ທາງນ້າສາວແຫຼະ. ຮະ ເປັນຫຍັງອີກ ຂ້ອຍຖ່າຍນ້າສາວ ຂ້ອຍຊິມອບເງິນໃຫ້ລາວກໍຜິດແລ້ວແມ່ນລະເນາະ. ນີ້ ນີ້ ມີແນວເລີຍເຈົ້າ. ຕີກັນເດັກນ້ອຍເຈົ້າ. ຫັນໜ້າມາເຈືອເຈົ້າ ເຮັດໜ້າຊີດ. ບໍ່ວ່າໂຕຊິໃຫ້ນະ ມານີ້ນະ ໂຕນະ. ເຮັດໄດ້ບາດນີ້ ເນາະ ໃກ້ນ້າສາວຊິກໍບໍ່ໄດ້ບາດນີ້ນະ. ຫັ້ນ ຊິໃຫ້ແລ້ວທັງນັ້ນ. ເລີ່ມແລ້ວ ເລີ່ມມີຄົນຜິດຫວັງແລ້ວນີ້. ມີຄົນຊິໃຫ້ແລ້ວ ມີຄົນຊິໃຫ້ແລ້ວ. ສະເພາະນ້ອງໃຈດີເລີ່ມແລ້ວນະ. ເອົາໄວ້ເອົາແລ້ວ. ໄປເອົາພີ່ລະ ມາ ມາ ມາ. ຜູ້ນີ້ຊິໃຫ້ຜູ້ນີ້ບໍ່? ເອົາ ຂ້ອຍໃຫ້ຜູ້ນີ້ເນາະ. ຂຶ້ນລະ ຂຶ້ນ ຂຶ້ນ. ຂີ່ເປັນບໍ່? ຂີ່ເປັນບໍ່ບາດນີ້? ຂີ່ເປັນບໍ່? ຂີ່ບໍ່ເປັນ. ມຶງໃຫ້ແລ້ວບໍ່ນະ? ໃຫ້ແລ້ວບໍ່? ໃຫ້ແລ້ວ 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 ໃຫ້ແລ້ວພຸ້ນ ໃຫ້ແລ້ວທາງໜ້າ. ໃຫ້ແລ້ວພຸ້ນ. ຕ້ອງມີຄົນໃຫ້ແລ້ວ ເຂົາວ່າ. ໃຫ້ແລ້ວ ໃຫ້ແລ້ວ ພີ່ນ້ອງເອີຍເນາະ. ໂອ້ຍເນາະ. ຍົກໃຫ້ລະຊາວເລີຍ. ຜູ້ນີ້ລະຊາວເຈົ້າບໍ່ຜູ້ນີ້? ບໍ່ແມ່ນຫຍັງດອກ ເອີ້ນມາວ່າຊິນີ້ຊື້ໝາກສົ້ມມາຝາກ. ຍັງບໍ່ແມ່ນຢູ່ວ່ານີ້. ບໍ່ແມ່ນອີກຢູ່. ໃຜເດ້ບາດນີ້ເນາະ ພີ່ນ້ອງເອີຍ. ໂອ້ຍເນາະ. ດຸໝັ່ນ. ໂອ້ ຂະຫຍັນ. ເພາະວ່າໄປໃຫ້ຜູ້ອື່ນຊະ ຂ້ອຍເບິ່ງແລ້ວຄືຊິຍາກລຳບາກຢູ່ນີ້. ຄອມເມັນເຂົ້າມາ ເນາະ. ຂະຫຍັນທຸກຄົນນັ້ນແຫຼະລູກເອີຍ ເຈົ້າ. ເອົາ ກໍຊື້ມາໃຫ້ຊຸມເຈົ້າກິນໃຫ້ສະໂພດ. ເຮັດໄດ້ບາດນີ້ພີ່ນ້ອງເອີຍ. ມາແຕ່ໂຕກໍຊິວ່າ ໂອ້ຍ ມາແຕ່ໂຕຕະຫຼອດ ລຸງເອີມ ຖ່າຍມື້ສີ່ຫ້າຄລິບ. ລຳບາກ. ແມ່ນ ເນາະ. ລຳບາກໃຈແຮງ. ແມ່ນລຳບາກເລີຍ ເພາະນ້ອງເພິ່ນຢູ່ນຳກັນເດ້ ກັນເບິດສາມ. ແມ່ນ. ເຮົາຊິຮ້ອງມາແຕ່ຜູ້ດຽວ ໂອ້ຍ ຄືຈັ່ງໃດຈັ່ງໜຶ່ງຢູ່ເນາະ. ສີ່ຄົນ ລຸງຊິໃຫ້ເປົ່າຍິງຊຸບບາດ ບາດ ເປົ່າເອົາເລີຍ ມັນຈັ່ງບໍ່ເສຍໃຈໃຜເລີຍ. ໃຜຊະນະໄດ້ຜູ້ນັ້ນໄດ້. ອາຊີບບໍ່? ຄືເກົ່າ ຄືເກົ່າລຸງ ຄືເກົ່າ ຄືເກົ່າ. ຕັດສິນໃນນັ້ນກໍຄືເກົ່າ. ມີແຕ່ຍື່ນກະແຈໃຫ້. ເຮົາກໍບໍ່ຜິດຫວັງ ເພາະວ່າເຮົາເປັນພີ່ນ້ອງກັນ. ມາພີ້ ມາພີ້. ມາ ມາເບິ່ງ ມາເບິ່ງ. ແມງຍັງເຂົ້າຕາໂຕມື້ກີ້ນີ້ ແມງຍັງເຂົ້າຕາເຈົ້າ. ຄືຈັ່ງວ່ານ້ຳຕາເກີ້ມວ່າຕິ. ເອົາ ພີ່ນ້ອງເອີຍ ອັນນີ້ແບບຫຍອກແບບນ້ອງ ແບບນຸ່ງແບບລູກແບບຫຼານເລີຍ. ທີ່ຈິງກະລົດນີ້ກະເປັນຂອງນ້ອງ. ບໍ່ລີ ນ້ອງ ນ້ອງລີບໍ່? ບໍ່ລີ ໂອ້ ອັດ ເອົາ ເກັ່ງເດ້ບາດນີ້ ມາຢູ່ ລຳບາກໃຈດີເດ້ ເນາະ ລຳບາກໃຈດີ. ດຽວຂ້ອຍເບິ່ງເດີ ໄປເອົານ້ຳມາແມ. ເອົານ້ຳມາປຸຍບໍ່? ລົມເປັນລົມໄດນີ້. ເອີ. ລຸງຂີ້ຄ້ານເວົ້າເລີຍ ລຸງຊິໄປລະພີ່ນ້ອງເອີຍ ຂີ້ປວດເຫຍື່ອເລີຍລະ. ຫຍັງເດ້ບາດນີ້ ຈົບແລ້ວ ຈົບແລ້ວບໍ່? ສະບາຍດີ. ຈົບແລ້ວເດີພີ່ນ້ອງເດີ ສະບາຍດີເດີ. ເນາະ ໄປໃສນັ້ນ? ເຮັດຕົວນີ້ບໍ່? ຕາຍແລ້ວ ເຮັດແບບຊີ້ ບໍ່ແມ່ນຊານ ຂ້ອຍມັນຊ້າກວ່າໝູ່. ໂອ້ໂທ້ ບາດນີ້. ເອົາ ດຽວ ຄືເອົາກຸນແຈໃຫ້ແບບນັ້ນແຫຼະ. ເນາະ ເຮີ້ຍ ມັນເປັນແນວໃດນະ? ຂອງໃຜ ຂອງໃຜ? ສະເຫຼີຍແມ່. ນ້ອງເສື້ອຂາວໆນະ. ແມ່ນອີ່ຫຼີບໍ່ ເບົາດີ? ແມ່ນອີ່ຫຼີບໍ່ ເບົາດີ? ຮະ? ເບິ່ງດູຫາ ໃຫ້ເບົາດີມອບເບິ່ງດູ ແມ່ນອີ່ຫຼີບໍ່? ເອົາ ຜູ້ທາງພຸ້ນໄປພຸ້ນແຫຼະ. ຜູ້ໄປແລ້ວນະ ໄປຊິບໍ່ຢາກເອົາໄປ. ນ້ອງເອີຍ ໃຈນຳຢູ່ນີ້ນີ້ ຜູ້ທາງນັ້ນໄປກອດແວ່ນລົດແຫຼະ ຕາຍຄັກບາດນີ້. ໂອ້ ແວ່ນລົດຫັກນະ ຊິໄຫ້ແຫຼະ. ໂອ້ຍ ເຮັດໄດ້ບາດນີ້ ຕາຍແລ້ວ ຜູ້ໄຫ້ກໍໄຫ້ແລ້ວບາດນີ້ ຍ່າງຈົນບໍ່ອອກ. ນີ້ ລີເອີຍ ຕາຍຄັກບາດນີ້. ຫັ້ນ ຜູ້ໂຊກດີ ຕົບມື. ອຸ້ຍ ນ້ອງແຕງໄທ ມາ ມາ ມາ. ແຕງຈິງ ແຕ່ວ່າເອົາແຕງໄທ ແຕງໄທບໍ່? ແຕງໄທ ແຕງໄທຊ່າງ ງາມທີ່ສຸດແຫຼະ. ໂອ້ ລຳບາກໃຈເດ້. ໂອ້ຍ ພີ່ນ້ອງເອີຍ ທັງນ້ອງເພິ່ນນີ້ເປັນຜູ້ໂຊກດີ ໄຫ້ແລ້ວທັງນີ້. ອ້າຍເພິ່ນຝາກລົດມາໃຫ້ເຈົ້າເດີ ເປັນເຈດຕະນາຂອງຜູ້ໃຫຍ່ເພິ່ນ ເພິ່ນ ຈຸດປະສົງ ເພິ່ນຫັ້ນແຫຼະ ຈຸດປະສົງເພິ່ນວ່າໃຫ້ມາໃຫ້ເຈົ້າ. ຮູ້ແລ້ວ ຕັ້ງແຕ່ສູ້ແຕງຈິງກ່ອນ. ໃຈດີ ຄືນບັກສົມລົງໃນລູກ ນ້ຳຕາມັນ ນ້ຳຕາເກີບໜ່ວຍແລ້ວທັງນັ້ນ. ໂອ້ຍ ຊິໄຫ້ແລ້ວທັງນັ້ນ. ໄຫ້ແລ້ວ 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 ເບິດສອງເລີຍບາດນີ້. ໄຫ້ແລ້ວ ເອົາໄຫ້ອີ່ຫຼີບາດນີ້. ຕາຍຄັກບາດນີ້ ໄຫ້ອີ່ຫຼີ ໄຫ້ແລ້ວເຮີ້ຍ. ດີໃຈເລີຍນະ. ນ້ຳຕາ ດີໃຈບໍ່ ຫຼືແນວໃດ? ນ້ຳຕາແຫ່ງຄວາມດີໃຈບໍ່ນາງ? ໄປເລີຍບາດນີ້ ໄປເລີຍບາດນີ້. ເອົ້າ ເຮັດໄດ້ບາດນີ້ ເຮັດໄດ້ເລີຍ. ເບົາລີມືກຸມຫົວລະບາດນີ້. ມັນລຳບາກເດ້. ເບົາລີມືກຸມຫົວລະເຈົ້າ. ຄິດເບິ່ງວ່າຄຳວ່າ ມັນຄືເຂົາ ມັນຈະບໍ່ຈັກແນວເວົ້າແລ້ວ ຂ້ອຍລະໄປແລ້ວ. ໄປແລ້ວ ໄປເລີຍ ໄປເລີຍ ເພາະວ່າຕັ້ງຄວາມຫວັງໄວ້ສູງເດ້. ບໍ່ຕິແລ້ວ ບໍ່ດີ ຄຳເປັນຂ້ອຍ ເປັນຂ້ອຍ ເປັນເຈົ້າກໍລຳບາກໃຈອີ່ຫຼີ ລຳບາກໃຈ. ຄຳເປັນແນວນີ້ໄດ໋. ບໍ່ໄດ້ວ່າເຮົາຄຸຍກັນແລ້ວເດ້ ໃຜໄດ້ກໍບໍ່ເສຍໃຈ ບໍ່ແມ່ນບໍ່? ມັນ ກ່ອນ ມາທີ່ກ່ອນ ແລ້ວບາດ ຢາກໄດ້ເດ້ ຢາກໄດ້ ໄດ້ເດ້ບາດນີ້ ເອີ້ນມາພີ້ກ່ອນ ໂອ້ຍ. ຕັ້ງຄວາມຫວັງໄວ້ເດ້. ເອົາຫຼານມາໄປ ເອົາຫຼານ ໄປເອົາມາພີ້ກ່ອນລະ. ບໍ່ມີ ໄປເອົາຫຼານ ໄປເອົາຫຼານ ມາພີ້ລູກ ມາພີ້ ມາພີ້ ມາຢືນຢູ່ຮົ່ມພີ້ ມາຢືນຢູ່ຮົ່ມພີ້. ເນາະ. ຂີ່ນຳກັນ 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 ແຄ່ຈຸດປະສົງຜູ້ໃຫຍ່ ຂີ່ຈັ່ງໃດ ກໍປ່ຽນກັນ ຈຸດປະສົງຜູ້ໃຫຍ່ເພິ່ນຢາກໃຫ້ອັນນ່າ ນ້ອງເຕັງຕິງຊື່ໆ ແຕ່ວ່າໃຫ້ໃຊ້ຂີ່ນຳກັນ ແຕ່ກໍໃຊ້ນຳກັນແຫຼະເນາະ. ດີໃຈນຳນ້ອງບໍ່ ນຳເອື້ອຍບໍ່ ຫຼືວ່າແນວໃດ? ວ່າຢາກໄດ້ບໍ່ ດີໃຈ. ໃຊ່ລະໄປ ແບບວ່າດີໃຈ ແບບວ່າພີ່ນ້ອງເຮົາ ແບບວ່າເຮົາມີຄົນມາໃຫ້ລົດ ໜ້າແດງເອົາແລ້ວນະ. ດີແລ້ວ ຄິດແນວນັ້ນ. ກິນຢ່າງດຽວ ບົດຢ່າງດຽວນີ້. ທາງນີ້ກິນຢ່າງດຽວ. ບໍ່ໄດ້ ບໍ່ໄດ້ ບໍ່ໃຫ້ ບໍ່ໃຫ້. ເອົາຢູ່ກຸນແຈລົດແດ່ ຂ້ອຍໄປ ຂອງຂ້ອຍມັນຊ້າກວ່າໝູ່ ວ້າ ທີ່ເພິ່ນນັກກຸນແຈລົດຢູ່ຈ້ະ. ໂອ້ ວ່າແນວໃດເຮີ້ຍ? ບໍ່ໃຫ້ເຮີ້ຍ ເຮີ້ຍ ຢ່າເວົ້າຊັ້ນນະ. ໂອ້ ວ່າແນວໃດ? ເອົາໃຫ້ກຸນແຈລົດນັ້ນ ຫຼາຍຄົນຕັດສິນ ປວດຂີ້ນີ້ນະ. ໂອ້ຍເນາະ. ຢ່າແລ້ວ ຢ່າແລ້ວ. ເນາະ. ລົງເອົາໄປຂີ່ນຳແດ່ ໄປມາພີ້ໄດ້ ມາຢູ່. ຫຍັບມາ ມາຮົ່ມພີ້ ມາ ຫຍັບມາຮົ່ມພີ້ ມາ ພີ້ຢູ່ພີ້. ມານຳລົດພີ້ແລ້ວລະ. ມາ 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 ມາ. ໂອ້ຍ ພີ່ນ້ອງເອີຍ ບໍ່ເປັນຫຍັງດອກ ມາ ມາຢືນລຽງແຖວ ມາຢືນຈັບເຈືອ ມາຢືນຢູ່ໃກ້ໆລົດພີ້. ລົດນ້ອງພັນນີ້ເນາະ. ແມ່ນລົດນ້ອງພັນ ແຕ່ວ່າບໍ່ແມ່ນລົດມືໜຶ່ງເດີຫຼະເດີ ລົດເປັນລົດມືສອງເດ້ເດີ. ອ້າຍເພິ່ນຝາກມາໃຫ້ນ້ອງແຕງຈິງ. ໂດຍ. ເປັນຫຍັງ? ພີ່ກໍ ໄປລູກຫຼ້າ ໄປ ໄປຜູ້ໄປ ໄປນຳບໍ່ດີພຸ້ນເດີ ຢືນຢູ່ຄຽງກັນພຸ້ນລະ. ເນາະ ຄືເຫັນເພິ່ນນ້ອງມັນຂີ່ໄດ້ລະ ຂີ່ໄດ້ຢູ່ ທຸກຄົນຢູ່ ແຕ່ວ່າກະຄືລົດມືສອງຫັ້ນແຫຼະ ແຕ່ບໍ່ລີເບິ່ງຕາມັນກະບໍ່ຢາກຮຸ່ງເດ້. ກາງຄືນແມ່ນບໍ່? ແມ່ນ ແລ້ວກະຂາໂຕນີ້ຮູ້ສຶກວ່າ ໃຊ້ໄດ້ຈັກເດືອນແລ້ວນີ້? ກໍດົນເຕີບແລ້ວ. ກະມື້ນັ້ນກະນ້ອງເພິ່ນພາລົງຫ້ວຍ ຫຶບ ອໍ ເຫັນບໍ່? ລົງເດ້ ເຈົ້າເຫັນບໍ່? ກະລົດຄັນນັ້ນແຫຼະ ແຕ່ມັນກະຍັງໃໝ່ຢູ່ ນ້ອງເພິ່ນບໍ່ໄດ້ຄ່ອຍຂີ່ດອກ. ມັນມີແຕ່ເພິ່ນເຈົ້າວ່າງກະໄປເບິ່ງຕາມັນນີ້ແຫຼະ ຕາບໍ່ຮູ້ ແລ້ວກະຂາຄ້ຳ ຢາກເອງ. ມິດບັກສົມໂບແຕກຄວບໂລດ ອັນມິດບັກກ້ຽງ. ໂອ້ຍ ໂອເຄ ມາພີ້ລະ ມາຢືນນຳກັນພີ້. ມາຢືນນຳກັນ ນຳກັນ ບໍ່ໃຫ້ລີ້ນບໍ່ໃຫ້ລອງເດີ. ຢືນແບບສະຫງິບສະຫງຽມເນາະ. ຫັນໜ້າມາຈຸບເຈືອ ຫັນໜ້າຈຸບເຈືອ. ຄືອ້າຍເວົ້າຫັ້ນແລ້ວເດີ ຄືອ້າຍບອກເຈົ້າແລ້ວເດ້ມື້ວານ ຖ້າຜູ້ໜຶ່ງໄດ້ແລ້ວຢ່າເສຍໃຈເດີ. ໂອ້ຍ ເສຍໃຈ. ແຕ່ມັນກໍອົດບໍ່ໄດ້ ກໍເຂົ້າໃຈ. ເຂົ້າໃຈຄວາມຮູ້ສຶກຢູ່ດອກ. ກໍເຂົ້າໃຈນ້ອງເພິ່ນຢູ່ ແຕ່ວ່າ ເຈົ້າມາອ້າງຂ້ອຍຊີ້ ຂ້ອຍກໍເສຍໃຈຄືກັນ. ແຕ່ເຮັດຈັ່ງໃດຊັ້ນ ມັນເຈດຕະນາເພິ່ນວ່າ ຊີ້ມາໃຫ້ຜູ້ນີ້ ເຮົາກໍຕ້ອງມາໃຫ້ຜູ້ນີ້ນະ. ອັນນີ້ຄືເພິ່ນຕັດ ແມ່ນ ເຈດຕະນາເພິ່ນ ເຈດຕະນາຜູ້ໃຫຍ່. ກໍບໍ່ແມ່ນວ່າເຮົາເອົາມາລໍ້ໃຫ້ນ້ອງເພິ່ນນັ້ນໂນ່ນນີ້ໄດ໋ພີ່ນ້ອງ ມັນນ້ອງເພິ່ນມາ ມັນຢູ່ນຳກັນຢູ່ແລ້ວນະ ເບິດສາມນະ ບໍ່ຮູ້ຈັກຊິເຮັດແນວໃດ ຢູ່ນຳກັນເບິດສາມນະ ແຕ່ວ່າ ເອົາມາຊີ້ໜ້າລາວເວົ້າຫຍັງ? ຈະເວົ້າຫຍັງນະ? ຮະ ແປວ່າຂອງລາວຫວາ? ເພິ່ນບໍ່ໄດ້ບອກວ່າຂອງໃຜ. ເພິ່ນໄປແຕ່ງໜ້າເອົາມາຂາວໆໜຶ່ງມາ. ເອີຍ ມັນມາຊື້ເນາະ. ຮະ ເບິ່ງມານີ້ ບ່າວຊິຖາມ ມາໃກ້ໆພີ້. ໂຕກໍວ່າຂອງຂ້ອຍ. ໂຕກໍວ່າຂອງຂ້ອຍ. ບໍ່ ບ່າວຍັງບໍ່ໄດ້ບອກ ບ່າວຍັງບໍ່ໄດ້ບອກວ່າຂອງໂຕ. ລະບໍ່ໄດ້ເວົ້າໄວ້ນັ້ນ ລະວ່າໃຫ້ລຸ້ນ ອາດຊິເປັນຂອງໂຕກໍໄດ້. ບ່າວຊຽງອີກຕົວະບໍ່? ແມ່ນ ບ່າວຊຽງບໍ່ຕົວະເນາະ ບ່າວຊຽງອີກແກ້ວຕາດ. ເອົາ ຢ່າດົມມາ ຢ່າດົມ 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 ຢ່າດົມໄປກ່ອນ. ເປັນໄດຊະ ຕອນກິນເຂົ້າບ່າວບອກຢູ່. ບ່າວຊຽງບໍ່ຕົວະກັບອອນລາຍ. ຕອນກິນເຂົ້າລະບ່າວບອກວ່າຄົນລະຟາກທາງ. ແຕ່ວ່າເຮົາ ບ່າວລີກໍຄິດໄວ້ລ່ວງໜ້າຢູ່ແລ້ວວ່າ ຖ້າມອບໃຫ້ນ້ອງເພິ່ນຄົນໜຶ່ງ ຄົນໜຶ່ງກໍຕ້ອງເສຍໃຈຢູ່ແລ້ວນະ. ແຕ່ມັນຢູ່ນຳກັນເບິດສາມນະ. ຄັນມີໄດ້ນຳກັນເບິດສາມນະ ບໍ່ແມ່ນ ບໍ່ມີບັນຫາໂຕນີ້. ໂອເຄເນາະ. ແຕ່ນີ້ກໍບໍ່ມີບັນຫາດອກລະ ອ້າຍຖືກເລກ 16 ຕື້ກ່ອນຊິຊື້ໃຫ້. ມື້ແລງ ມື້ແລງ ມື້ແລງນີ້. ໂອ້ຍ ບໍ່ໄດ້ ຊິຊື້ຄົນແລກ. ມື້ແລງນີ້ ບໍ່ໄດ້ຊື້ຊ້ຳ. 16 ດ້ວຍເຫລອ? ຮະ? ໂອ້ຍ ສັກຕື້ໜຶ່ງກໍໄດ້ແລ້ວ. 400 ລ້ານພໍເນາະ. ເອີ 400 ລ້ານກໍຊື້ໃຫ້ໄດ້ແຫຼະ. ອັນນີ້ 5,500 ໄດ້ພີ່ນ້ອງເດີ 5,500 ບາດ. ຄັນໜຶ່ງເນາະ. ຄັນໜຶ່ງຕໍ່ຄັນໜຶ່ງປະມານ 3 ລ້ານປາຍ 3 ລ້ານປາຍນີ້ແຫຼະ 3 ລ້ານປາຍ. ມື້ນີ້ໄດ້ບໍ່? 3 ລ້ານແປດ. ຊິໄດ້ຢູ່ບໍ່? ຈັງຫວະນີ້ແຫຼະ. ມັນເຖິງນີ້ນະ. ຂ້ອຍຖາມຢູ່ເຊໂນ ມື້ຂ້ອຍຊື້ລົດຖີບນະ 6,000 ນີ້ແຫຼະ ແຕ່ມັນຄົນລະຮ້ານເດ້ ຊິໄດ້ຢູ່. ອັນນີ້ມັນກະເປັນອີງຕາມ ໃຈດີ ເອົ້າ ລຸ້ນເພິ່ນເນາະ. ນີ້ໄງບັດ ແຕ່ກີ້ນີ້ນະ ບ່າວໄລກໍວ່າຄົນເກັ່ງ ບ່າວໄລຮູ້ແລ້ວວ່າເປັນໃຜ. ຂ້ອຍຮູ້ວ່າຈິງໆ ເຫັນຊື່ຈິງໆເລີຍ ນ້ອງຈິງໆ ຄືໃຜຈະໄດ້ຈັກກະຍານໄຟຟ້າ. ເນາະ. ໃຜເລຂຽນເນາະ. ຂ້ອຍຂຽນ ຂ້ອຍເປັນຄົນຂຽນ. ຮູ້ແລ້ວ ຮູ້ຕັ້ງແຕ່ແລກແລ້ວວ່າຈິງໆແນ່ນອນ ຈິງໆແນ່ນອນ. ຂ້ອຍກໍບອກຢູ່ ຢູ່ໃກ້ໆໂຕອ້າຍນີ້ແຫຼະວ່າ. ມີແຕ່ຄົນດຽວນະ. ເນາະ. ໂອເຄ ເອົາ ມີແຕ່ເອົາໃນນີ້ຊະ ອ້າຍຢາກໃຫ້ຂີ່ແຫຼະ ຊ້ອນໃຜກໍໄດ້ຜູ້ໜຶ່ງ ແລ້ວຢາກຂີ່ໃຫ້ເຫັນຢູ່ພາບຢູ່ເຫັນທາງ ໄປ. ເອົາ ຊ້ອນລະເບິ່ງຜູ້ນ້ອຍນີ້ກໍໄດ້ ໄປ ເຈົ້າບໍ່? ອ້າຍຂໍໄມກ່ອນນະ. ອັດສາມລົດ. ອັດສາມໄດ້ບໍ່? ລົງ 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 ໄດ້ບໍ່? ໄດ້ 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 ອັດສາມ ສາມກໍໄດ້ນີ້ ມັນມີຄົນຕົວນ້ອຍໆໜຶ່ງ ໃຫຍ່ຜູ້ໜຶ່ງ. ລອງດູ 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 ໂອເຄ ແລ້ວຂີ່ອອກມາທາງຖະໜົນພີ້ເດີ. ມີການສົ່ງ ດຽວໆ ເຕະອອກກ່ອນ ໂອເຄ ໄມ້ໄດ້ໄໝ? ໂອເຄ. ໃຊ້ເປີດແລ້ວບໍ່ກຸນແຈ? ບໍ່ ປິດໄປທາງໜ້າ ເອີ ໂອເຄ. ເຈົ້າຂຶ້ນນັ່ງເລີຍ. ລ້າງມືກ່ອນ. ລ້າງຫຍັງ? ຂີ່ລົດຊື່ໆ. ອ້າວ ກິນບັກກ້ຽງນີ້. ບໍ່ນະ ມີແນວນະ ຢູ່ໃນນະ. ໂອເຄ ຄັບພີ່ ໄປເລີຍ. ອາດຈະຂີ່ຜູ້ດຽວ ຈັກແນ່ ລອງເບິ່ງກ່ອນນະ ລອງເບິ່ງກ່ອນ ວ່ານ້ອງເພິ່ນ ໂອເຄ ອ່ະພີ່ ອ່ະພີ່ ຂີ່ມາ ຂີ່ມາ. ແກ້ວຕອດນີ້ເວີຍ. ອກມາຖະໜົນໃຫຍ່ພີ້ເດີ. ໂອເຄ ລອງມາເບິ່ງ. ບ່າວບໍ່ໄດ້ຕົວະ ບ່າວບໍ່ໄດ້ເວົ້າ. ໃຫ້ແລ້ວຕັ້ງນັ້ນ ພີ່ນ້ອງເອີຍ ທັງວ່າກັນເນາະ. ນີ້ກໍຄື ເສຍໃຈ ເສຍໃຈແຮງບໍ່? ໄດ້ ສະບາຍດີກ່ອນ. ໄດ້ແລ້ວພີ່ນ້ອງເອີຍ ຮູ້ແລ້ວເນາະ ສະເຫຼີຍແລ້ວ. ຜູ້ໂຊກດີກໍຄືນ້ອງແຕງຈິງ ຫຼືວ່າທັງນ້ອງແຕງໄທນັ້ນເອງເນາະ ຜູ້ທີ່ໄດ້ຄອບຄອງລົດຖີບໄຟຟ້າເນາະ ຄັນນີ້ ຖືວ່າໄດ້ຄອບຄອງເປັນທີ່ຮຽບຮ້ອຍເນາະ. ເຮົາກໍດີອົກດີໃຈນຳທາງນ້ອງແຕງໄທເພິ່ນເນາະ ທີ່ໄດ້ລົດຄັນນີ້ມາຄອບຄອງເນາະ. ກໍຄືເວົ້າຫັ້ນແຫຼະ ມັນເປັນຄວາມຈຸດປະສົງຂອງທາງຜູ້ໃຫຍ່ເພິ່ນທີ່ຈະມອບໃຫ້ເນາະ. ເພາະສະນັ້ນແລ້ວ ທາງບໍ່ດີເພິ່ນກະຕ້ອງໄດ້ມອບໃຫ້ຕາມທີ່ທາງຜູ້ໃຫຍ່ເພິ່ນໄດ້ມອບໝາຍໃຫ້ເນາະ ເພາະວ່າເພິ່ນຢາກໃຫ້ທາງນ້ອງເພິ່ນຜູ້ນີ້ ບຸກຄົນຄົນນີ້ຫັ້ນນະ ພີ່ນ້ອງເອີຍ. ໃນໃຈກໍຢາກໃຫ້ໄດ້ເບິດສາມຫັ້ນແຫຼະເນາະ ແຕ່ວ່າໄດ້ຜູ້ໜຶ່ງເນາະ ກະບໍ່ເປັນຫຍັງພີ່ນ້ອງເອີຍ ຍາດຕິພີ່ນ້ອງຢູ່ ເພາະວ່າຍາມໃຊ້ ຫຼືວ່າໄປຫັ້ນໄປນີ້ກະຊິໄດ້ໄປນຳກັນຫັ້ນແຫຼະ ຊື້ຫັ້ນຊື້ນີ້ ຫຼືວ່າຂີ່ໄປຫັ້ນໄປນີ້ກໍໄດ້ເນາະ. ກໍເປັນລົດຂອງນ້ອງພັນແຕ່ກ່ອນເນາະ ແລະພໍດີເຫັນທາງບໍ່ດີວ່າທາງອ້າຍເພິ່ນວ່າຊັ້ນ ຊື້ລົດຈັກໃຫ້ ແລ້ວກໍເລີຍຂໍຊື້ຄັນນີ້ມາວ່າຊັ້ນເນາະ ເລີຍມາມອບໃຫ້ທາງນ້ອງແຕງໄທນີ້ເນາະ. ເອົາ ທັງເບິດທັງມວນກໍດີອົກດີໃຈ ຂໍສະແດງຄວາມຍິນດີນຳທາງນ້ອງແຕງໄທອີກຄັ້ງໜຶ່ງເນາະ ທີ່ໄດ້ຄອບຄອງ ດີໃຈນຳຫຼາຍໆ ທາງບ່າວຕົນກໍໄດ້ເນາະ. ຂໍໃຫ້ຢູ່ດີມີແຮງ ຢ່າເຈັບຢ່າຈົນ ຂໍໃຫ້ລ່ຳຂໍໃຫ້ລວຍເດີເນາະ ຜູ້ໃຫຍ່ໃຈດີເພິ່ນເບິດທຸກທ່ານເນາະ. ເອົາ ສຳລັບຄລິບນີ້ບ່າວຕຸນລຳລາແລະ ຜິດພາດປະການໃດ ກາບຂໍໂທດຂໍອະໄພນຳຫຼາຍໆ ທາງພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ຂໍໂທດຂໍອະໄພຫຼາຍ ລຳລາແລ້ວພີ່ນ້ອງ ພົບເຈີກັນຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ບ່າວຕຸນລາແລ້ວ ສະບາຍດີເດີ.